ຢາກຫຼາຍກໍບໍ່ດີ ພໍປະມານໜຶ່ງ. ແຊບໄປມາ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍທຸກຄົນ. ວັນນີ້ເຮົາຢູ່ປ່າຕາມເຄີຍທຸກຄົນ ຄືວັນນີ້ເຮົາມາ ຊິວ່າຈັ່ງໃດວະ ເຮົາມາເກັບໝາກກູ່ນະ ໝາກກູ່ ແລ້ວກໍມາກອງໄວ້ ໝາກກູ່ ຫຼືວ່າ ເບິ່ງ ຊອກເບິ່ງນະ ນີ້ໆ ຕາມນີ້ເນາະ ແບບນີ້ເນາະທຸກຄົນ ໝາກກູ່ ຫຼືວ່າເຂົາເອີ້ນວ່າໝາກພະເຈົ້າຫ້າອົງ ພາສາໄທເນາະ ອັນນີ້ໝາກພະເຈົ້າຫ້າອົງນີ້ແຫຼະທຸກຄົນ ຄືເຮົາມາເກັບ ເພາະວ່າຊ່ວງລະດູນີ້ມັນລົ້ນແລ້ວເນາະ ລົ້ນແລ້ວກໍເຮົາມາເກັບ ແລ້ວກໍກອງໄວ້ ກອງໄວ້ ກອງໄວ້ເນາະ ປະມານເປັນສີ່ຫ້າເປົາກະສອບພຸ້ນແຫຼະເນາະ ເພື່ອປະໃຫ້ມັນເອົາຄວາມຊື້ນຂອງມັນອອກໝົດ ຫຼືວ່າໃຫ້ໂຕເປືອກນອກຂອງມັນເນາະ ເປື່ອຍ ເນົ່າເປື່ອຍໝົດ ແລ້ວກໍຫຼັງຈາກນັ້ນເນາະ ອີກປະມານ 10-20 ວັນ ຫຼືວ່າອີກເປັນເດືອນເນາະ ເຮົາຈຶ່ງກັບມາໃສ່ເປົາກະສອບ ແລ້ວກໍແບກໄປເນາະທຸກຄົນ. ນີ້ ແຕ່ວ່າວັນນີ້ເນາະ ເຮົາມາ ຕອນນີ້ເນາະ ເປັນຊ່ວງພັກຜ່ອນເນາະທຸກຄົນ ເຮົາຊິມາເຮັດອາຫານກິນໃນປ່າກັນທຸກຄົນ ຄືເມນູຫຍັງວະ ເມນູໝົກດອກແຄໃສ່ເນື້ອໝູປ່າທຸກຄົນ ໜ້າຕາຈະເປັນຈັ່ງໃດ ແລ້ວກໍຂໍໃຫ້ທຸກຄົນຕິດຕາມຍາວໆ. ເຄທຸກຄົນ ຕອນນີ້ເຮົາກໍຜ່ານຫຼາຍໆຂັ້ນຕອນແລ້ວ ຂັ້ນຕອນຕໍ່ໄປກໍຄືເຮົາຊິໝົກເນາະທຸກຄົນ. ນີ້ເອົາໄວ້ນີ້ກ່ອນເພື່ອຄວາມສະດວກ. ນີ້ ໂຕນີ້ເຮົາຍັດເນື້ອໝູປ່າແລ້ວທຸກຄົນ ມາເບິ່ງກ້ອງນີ້ນະ. ນີ້ເຮົາຍັດໃສ່ພີ້ ໃສ່ພີ້ ຢ່າງນີ້ແຫຼະ. ນີ້ຕາກ້ອງເນາະ ຫໍ່ເອົາ ຫໍ່ເອົາ ບໍ່ແມ່ນໝົກ ຫໍ່ເອົາດີກວ່າ ເພື່ອຄວາມສະດວກ. ນີ້ ສຸດຍອດເມນູເນາະ. ນີ້ປະມານນີ້ທຸກຄົນ ມາເລີຍ. ໃຊ້ເວລາປະມານ 30 ນາທີກໍສຸກເນາະ ໂຕນີ້ເນາະ ເພາະວ່າດອກແຄຊື່ໆ. ນີ້ທຸກຄົນ ລໍລຸ້ນນຳກັນວ່າລົດຊາດຂອງມັນຈະເປັນຈັ່ງໃດ. ທ່າມກາງບັນຍາກາດທຸກຄົນເອີຍ ມາວຽກໜຶ່ງຕ້ອງໃຫ້ມັນໄດ້ສອງວຽກ. ໝາກກູ່ ຫຼືວ່າໝາກພະເຈົ້າຫ້າອົງນີ້ເນາະ ເວລາເຂົາແກະອອກມາເປັນເມັດຂອງມັນນີ້ ເຂົາໄປຂາຍໂລລະແສນເດີ ໂລລະແສນກີບເນາະ ໂລລະແສນກີບກໍເກືອບຕົກຢູ່ປະມານ 300 ກວ່າບາດພີ່ນ້ອງ. ກໍເລີຍວ່າເຮົາຕ້ອງຫາລາຍໄດ້ເພີ່ມ ໃນເວລາດຽວກັນເຮົາຕ້ອງເຮັດອາຫານກິນແຊບໆແບບນີ້ແຫຼະ ຢູ່ທ່າມກາງພູຜາປ່າໄມ້ພີ່ນ້ອງ. ຄວາມສຸກເຮົາຫາເອງໄດ້ ຄວາມສຸກເຮົາສ້າງເອງໄດ້ເນາະ. ໂອເຄທຸກຄົນ ປະໃຫ້ມັນປະມານ 30 ນາທີແລ້ວຈຶ່ງມາເບິ່ງທຸກຄົນ. ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາບໍ່ແມ່ນແຕ່ 30 ນາທີລະ ເກີນມາປະມານຊົ່ວໂມງແລ້ວເນາະ ເຮົາກໍລອງເບິ່ງວ່າຊິສຸກບໍ່ສຸກເນາະ. ຜົນມັນຈິກໝົດ. ມາຕາກ້ອງມາພີ້ມາ ແກະເບິ່ງ ແກະເບິ່ງ. ລອງເບິ່ງເດີ ລຸ້ນໄປນຳກັນ ຕາກ້ອງມາເໝາະ. ໂອ້ ໂອ້ ເລະ ເລະ ໂອ້. ນີ້ທຸກຄົນ ໂອ້ ເຮົາຊິລອງເອົາອັນໜຶ່ງມາເບິ່ງເນາະ. ນີ້ ນີ້ຄືເນື້ອໝູປ່າ. ໂອ້ ກຳເລີຍທຸກຄົນ. ເບິ່ງຊິ ເບິ່ງກັນ ເອົາກ້ອງມາພີ້ເນາະ. ຊິລອງຊິມຄຳໜຶ່ງກ່ອນ. ສຸກເນາະ ສຸກເນາະ. ສຸດຍອດ ພີ່ນ້ອງເອີຍ ສຸດຍອດເລີຍ. ໂອເຄ ໄປກິນເຂົ້າກັນ. ນີ້ທຸກຄົນ ກິນເຂົ້າຢູ່ປ່ານີ້ ກິນແມ່ນຫຍັງກໍແຊບຄືເຂົາວ່າ. ແຕ່ວ່າມື້ນີ້ເຮົາມີເມນູພິເສດພິເສດເນາະ ເມນູໄສ້ອົ່ວ ໄສ້ອົ່ວ ຍັດເນື້ອໝູປ່າໃສ່ດອກແຄ ປະມານນີ້ລະທຸກຄົນ. ເຂົ້າມື້ນີ້ເຮົາກໍເປັນເຂົ້າເຈົ້າ ແລ້ວກະມັນຈະຕິດມືໜ້ອຍໜຶ່ງ ແລ້ວກໍເຮົາຊິລອງຊີມ. ນີ້ແຫຼະທຸກຄົນ ກິນຕາມທ່າມກາງປ່າເລິກເລີຍທຸກຄົນ. ອັນນີ້ກໍເປັນລຳທານ ກໍຕາກ້ອງມາມອງພີ້ດູ. ທຸກຄົນ ຢູ່ໃນມັນຈະມີເນື້ອໝູປ່າ ແລ້ວກໍນອກມັນກໍຈະເປັນດອກແຄທຸກຄົນ. ສຸດຍອດເລີຍ ສຸດຍອດຂອງຈິງ ຂອງຈິງ. ໂອ້ຍ.